ປະທານໄກສອນ ພົມວິຫານ ຍືນຍົງໃນພາລະກິດການປະຕິວັດຂອງພວກເຮົາຕະຫຼອດໄປ. ປະທານໄກສອນ ພົມວິຫານ ຄືວີລະບຸລຸດແຫ່ງຊາດລາວ ທີ່ເປັນລູກຮັກຫຼານແພງຂອງປະຊາຊົນລາວບັນດາເຜົ່າ, ຜູ້ທີ່ໄດ້ອຸທິດກຳລັງແຮງກາຍ ແລະ ສະຕິປັນຍາຕະຫຼອດຊີວິດ ໃຫ້ແກ່ພາລະກິດຕໍ່ສູ້ປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ແນວຄິດຂອງເພິ່ນທີ່ເປັນທັດສະນະຮອບດ້ານທຸກຂົງເຂດວຽກງານ ໄດ້ກາຍເປັນພື້ນຖານແນວຄິດທິດສະດີຂອງພັກ, ເປັນເຂັມຊີ້ທິດເຍືອງທາງໃຫ້ແກ່ການປະຕິບັດໜ້າທີ່ວຽກງານຕົວຈິງຂອງສະມາຊິກພັກ, ພະນັກງານ, ກໍຄືການຈັດຕັ້ງພັກລັດຂອງພວກເຮົາ, ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ, ແບບແຜນການນຳພາ ແລະ ແບບແຜນການດຳລົງຊີວິດຂອງເພິ່ນ ໄດ້ກາຍເປັນແວ່ນແຍງອັນໃສແຈ້ງໃນການຝຶກຝົນຫຼໍ່ຫຼອມຕົນເອງຂອງຄົນຮຸ່ນຫຼັງ ເພື່ອໃຫ້ກາຍເປັນຜູ້ສືບທອດພາລະກິດອັນຍິ່ງໃຫຍ່, ປະກອບສ່ວນໃນການສ້າງສາພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ. ເທິງແຜ່ນດິນລ້ານຊ້າງທີ່ສວຍງາມ, ພະທາດອີງຮັງທີ່ສັກສິດ, ຖືເປັນມື້ເລີ່ມນິມິດໝາຍອັນສຳຄັນທາງປະຫວັດສາດຂອງຊາດລາວ, ເມື່ອນາງດົກ ເຊິ່ງເປັນພັນລະຍາຂອງທ່ານລວນ ໄດ້ໃຫ້ກຳເນີດເດັກຊາຍໄກສອນ ພົມວິຫານ ທີ່ບ້ານນາເຊັງ ເມືອງຄັນທະບູລີ ແຂວງສະຫວັນນະເຂດ. ຈິດໃຈແຫ່ງຄວາມມີເມດຕາ ແລະ ດຸໝັ່ນອົດທົນພາກພຽນ ກໍຄືຈິດໃຈທີ່ເຕັມໄປດ້ວຍຄວາມຮັກ ແລະ ຫວງແຫນແຜ່ນດິນເກີດຂອງປະທານໄກສອນ ພົມວິຫານ ໄດ້ຖືກປູກຝັງໃຫ້ແຕກໜໍ່ຈໍແໜງມາແຕ່ຄັ້ງຍັງເຍົາໄວ, ຄຽງຄູ່ກັບຮຽນປະຖົມສຶກສາສາມັນແລ້ວ. ບິດາມານດາຂອງເພິ່ນໄດ້ຖືສຳຄັນເອົາໃຈໃສ່ໃນການລ້ຽງດູ ແລະ ອົບຮົມສັ່ງສອນໃຫ້ລູກຊາຍເປັນຄົນມີຄວາມຮັກ, ຄວາມເມດຕາ ແລະ ອົດທົນໃນການສຶກສາຮຽນຮູ້ດ້ານຕ່າງໆ, ໂດຍມານດາເພິ່ນໄດ້ຍົກຄຳສຸພາສິດທີ່ມີລັກສະນະປຽບທຽບໃຫ້ລູກຊາຍຄົ້ນຄວ້າ, ຕຶກຕອງ, ຖືເປັນຄະຕິຄື ໃຫ້ໃຈດີຄືພະເຈົ້າ ແລະ ອົດທົນຄືພະເຕເມ. ນອກນັ້ນ, ເດັກຊາຍໄກສອນ ພົມວິຫານ ຍັງໄດ້ຮັບການຊຸກຍູ້ສົ່ງເສີມໃຫ້ຮຽນຮູ້ບັນດາສິລະປະວັດທະນະທຳທີ່ເປັນເອກະລັກຂອງຄວາມເປັນຊາດລາວ, ຄົນລາວ, ນັ້ນກໍຄື ແຄນ. ພ້ອມດຽວກັນ, ເພິ່ນຍັງໄດ້ສົນໃຈ ແລະ ເອົາໃຈໃສ່ໃນການສຶກສາຮຽນຮູ້ຄຸນນະທຳ ແລະ ວັນນະຄະດີອັນລືຊື່ຂອງຊາດລາວ ຈາກໜັງສືຜູກໃບລານ ເປັນຕົ້ນ ວັນນະຄະດີເລື່ອງສັງສິນໄຊ. ຕົກມາເຖິງປີ 1934 ໃນຂະນະທີ່ເດັກຊາຍໄກສອນ ພົມວິຫານ ກຳລັງມ່ວນຊື່ນກັບໄວເດັກທີ່ເຕັມໄປດ້ວຍຄວາມອົບອຸ່ນຂອງຄອບຄົວ, ມີພໍ່ລວນ, ແມ່ດົກ, ນ້ອງສາວ ສະຫວັນທອງ ແລະ ກອງມະນີຢູ່ນັ້ນ, ຕ້ອງຈຳໃຈລາໄປໄກຈາກບ້ານເກີດເມືອງນອນ, ໄກຈາກສາຍຕາແຫ່ງຄວາມຮັກ, ຄວາມຫ່ວງໃຍຂອງພໍ່ແມ່. ໄກຈາກແຜ່ນດິນທີ່ຫອມຫວນດ້ວຍດອກຈຳປາ ແລະ ມ່ວນຊື່ນດ້ວຍສຽງແຄນ. ຫົວເອິກຂອງພໍ່ແມ່ບໍ່ຢາກໃຫ້ລູກພັດພາກຈາກຕົນໄປໄກໃນເວລາອາຍຸພຽງ 14 ປີເທົ່ານັ້ນ. ແຕ່ຍ້ອນປະເທດລາວໃນເວລານັ້ນແມ່ນຕົກຢູ່ພາຍໃຕ້ແອກປົກຄອງຂອງພວກລ່າເມືອງຂຶ້ນຝຣັ່ງ, ລະບົບການສຶກສາບໍ່ໄດ້ຮັບການຊຸກຍູ້ສົ່ງເສີມໃຫ້ກວ້າງຂວາງທົ່ວເຖິງ, ໂຮງຮຽນມີຈຳກັດ, ພໍ່ແມ່ຂອງເດັກຊາຍໄກສອນຈຶ່ງຕ້ອງສົ່ງລູກຊາຍຕົນໄປຮຽນຢູ່ຕ່າງແດນ. ປະທານໄກສອນ ພົມວິຫານ ໄດ້ໃຊ້ເວລາຮຽນຢູ່ປະເທດຫວຽດນາມຢ່າງບາກບັ່ນ, ພະຍາຍາມຈົນຈົບຫຼັກສູດມັດທະຍົມໃນປີ 1939 ແລະ ອຸດົມໃນປີ 1941 ຕາມລຳດັບ. ເຊິ່ງຜົນງານດັ່ງກ່າວ ກ່ອນຈະຍາດມາໄດ້ ກໍຍ້ອນເພິ່ນໄດ້ເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ ທັງໃນໂຮງຮຽນຕາມຫຼັກສູດທີ່ຄູອາຈານໄດ້ສິດສອນ ແລະ ທັງນອກໂຮງຮຽນຈາກປຶ້ມ, ໜັງສືພິມ ແລະ ເອກະສານຕ່າງໆ, ກໍຄືຮຽນນຳໝູ່ເພື່ອນມິດສະຫາຍທີ່ຮຽນນຳກັນ ເປັນຕົ້ນ ຮຽນພາສາຫວຽດນາມນຳມິດສະຫາຍຫວຽດນາມ ແລ້ວສອນພາສາລາວໃຫ້ສະຫາຍຫວຽດນາມຄືນ. ເຊິ່ງສິ່ງດັ່ງກ່າວບໍ່ພຽງແຕ່ເປັນການແລກປ່ຽນຄວາມຮູ້ດ້ານພາສານຳກັນເທົ່ານັ້ນ, ແຕ່ມັນຍັງກາຍເປັນພາຫະນະໜຶ່ງຂອງການແລກປ່ຽນສິລະປະວັນນະຄະດີ ແລະ ວັດທະນະທຳອີກດ້ວຍ. ໂດຍເພິ່ນມັກໃຫ້ສະຫາຍຫວຽດນາມເລົ່ານິທານຫວຽດນາມໃຫ້ຟັງ, ສ່ວນເພິ່ນເອງກໍໄດ້ເລົ່ານິທານລາວເລື່ອງປູ່ເຍີຍ່າເຍີ, ຂຸນບຸລົມ ແລະ ພະລັກພະລາມໃຫ້ສະຫາຍຫວຽດນາມຟັງ. ຄຽງຄູ່ກັນນັ້ນ, ກໍມີການແລກປ່ຽນປະເພນີວັດທະນະທຳ ດ້ວຍການເຮັດບາສີສູ່ຂວັນໃຫ້ໝູ່ເພື່ອນ ມິດສະຫາຍ ໃນໂອກາດບຸນປີໃໝ່ລາວ ແລະ ສ້າງບັນຍາກາດຄວາມເບີກບານມ່ວນຊື່ນໃນຍາມພັກຮຽນ ດ້ວຍການເປົ່າແຄນ, ເຊິ່ງໄດ້ກາຍເປັນເອກະລັກໜຶ່ງຂອງນັກຮຽນລາວ ທີ່ເຮັດໃຫ້ໝູ່ເພື່ອນມີຄວາມຜ່ອນຄາຍ ແລະ ນິຍົມຊົມຊອບໃນສຽງດົນຕີພື້ນເມືອງລາວທີ່ເປັນເອກະລັກດັ່ງກ່າວ. ປະທານໄກສອນ ພົມວິຫານ ເປັນຜູ້ທີ່ມີຄວາມຮັກມັກໃນການສຶກສາຮຽນຮູ້ສາດຂະແໜງຕ່າງໆ ເປັນຕົ້ນ ສິລະປະສາດ ແລະ ອັກສອນສາດ, ເຊິ່ງທັງສອງສາດດັ່ງກ່າວ ໄດ້ກາຍເປັນຂົວເຊື່ອມຕໍ່ ເຮັດໃຫ້ເພິ່ນສາມາດເຂົ້າເຖິງມະຫາຊົນທີ່ເປັນກ້ອນກຳລັງແຮງຂອງການປະຕິວັດ, ທັງຮູ້ເຖິງຄວາມມຸ່ງມາດປາດຖະໜາຂອງເຂົາເຈົ້າ ຄືອິດສະຫຼະພາບທີ່ປາສະຈາກການກົດຂີ່ຂູດຮີດ. ແຕ່ຄວາມປາດຖະໜາຂອງປະຊາຊົນຈະສຳເລັດໄດ້ ຈະຕ້ອງມີການນຳພາປະຕິວັດ ປ່ຽນແປງການປົກຄອງປົດແອກແຫ່ງການກົດຂີ່ຂົ່ມເຫງນັ້ນອອກໄປ. ເຊິ່ງການນຳພາຈະສຳເລັດຕາມເປົ້າໝາຍນັ້ນໄດ້ ຈະຕ້ອງແມ່ນການນຳພາຂອງຊົນຊັ້ນກຳມະກອນ ຊາວຜູ້ອອກແຮງງານທີ່ກ້າວໜ້າ ທີ່ມີພັກນຳພາ, ນັ້ນກໍຄືພັກຄອມມູນິດອິນໂດຈີນ, ໂດຍເພິ່ນໄດ້ເລີ່ມສຶກສາຮຽນຮູ້ຂະບວນການປະຕິວັດ ຈາກການໄດ້ມີໂອກາດສຳຜັດຕົວຈິງໃນຂະບວນການຊາວໜຸ່ມຂອງໂຮງຮຽນ, ໄດ້ຮ່ວມລົງລາຍເຊັນສະໜັບສະໜູນຄຳສະເໜີຂອງນັກຮຽນ ສົ່ງໄປເຖິງຜູ້ສຳເລັດລາຊະການຝຣັ່ງປະຈຳຢູ່ອິນໂດຈີນ ເພື່ອທວງເອົາສິດເສລີພາບ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນສາມຊາດອິນໂດຈີນ ລວມມີ ລາວ, ຫວຽດນາມ ແລະ ກຳປູເຈຍ. ນອກນັ້ນຍັງໄດ້ສຶກສາຮຽນຮູ້ຂະບວນການປະຕິວັດໃນໜັງສືພິມແຮງງານ ເຊິ່ງເປັນກະບອກສຽງຂອງພັກຄອມມູນິດອິນໂດຈີນ. ທີ່ສຳຄັນເປັນພິເສດ, ເພິ່ນໄດ້ຊອກຄົ້ນອ່ານປຶ້ມ ແລະ ໜັງສືພິມທີ່ເວົ້າກ່ຽວກັບປະເທດລາວ, ຍິ່ງເຮັດໃຫ້ຮັບຮູ້ວ່າ ພວກລ່າເມືອງຂຶ້ນຝຣັ່ງໄດ້ມີການປົກຄອງທີ່ບໍ່ຍຸຕິທຳໃນລາວ, ມີການກອບໂກຍເອົາຜົນປະໂຫຍດ ແລະ ຊັບສົມບັດອັນມີຄ່າຂອງປະເທດເຮົາ ໄປສ້າງຮັ່ງຄູນມີໃຫ້ແກ່ພວກເຂົາ. ແຕ່ປະຊາຊົນລາວບັນດາເຜົ່າ ຜູ້ເປັນເຈົ້າຂອງປະເທດຊາດ, ເຈົ້າຂອງຊັບສົມບັດ ແລະ ເຈົ້າຂອງການອອກແຮງງານ ພັດຍັງມີຊີວິດທີ່ທຸກຍາກລຳບາກ ແລະ ຖືກກົດຂີ່ຂູດຮີດຢູ່. ຕໍ່ຄວາມອະຍຸຕິທຳດັ່ງກ່າວ ໄດ້ເກີດມີການລຸກຮືຂຶ້ນຕໍ່ສູ້ຫຼາຍຂະບວນ ເປັນຕົ້ນ ຂະບວນການຕໍ່ສູ້ບໍ່ຍອມຈຳນົນຂອງອົງແກ້ວ ອົງກົມມະດາ. ແຕ່ໜ້າເສຍດາຍ, ຂະບວນການຕໍ່ສູ້ດ້ວຍຄວາມຮັກຊາດອັນບໍລິສຸດຜຸດຜ່ອງຂອງພວກເພິ່ນ ບໍ່ມີກຳລັງແຮງພຽງພໍຕ້ານຄືນກັບກຳລັງທີ່ໃຫຍ່ໂຕຂອງພວກລ່າເມືອງຂຶ້ນຝຣັ່ງໄດ້. ຕໍ່ມາກໍມີຂະບວນການລຸກຮືຂຶ້ນຕໍ່ສູ້ຂອງກຳມະກອນບໍ່ກົ່ວໂພນຕິ້ວ ແລະ ອື່ນໆ ເພື່ອຮຽກຮ້ອງໃຫ້ຂຶ້ນເງິນເດືອນ ແລະ ປົວແປງຊີວິດການເປັນຢູ່. ແຕ່ຂະບວນການຕໍ່ສູ້ເຫຼົ່ານັ້ນກໍຖືກປາບປາມລົງ. ຕໍ່ສະພາບການແຫ່ງຄວາມເປັນຈິງຕ່າງໆ ທີ່ປະທານໄກສອນ ພົມວິຫານ ໄດ້ຮັບຮູ້, ໄດ້ສຳຜັດ ແລະ ໄດ້ເຫັນເຖິງຄວາມທຸກຍາກລຳບາກ ແສນທໍລະມານຂອງປະຊາຊົນລາວບັນດາເຜົ່າ ທີ່ຢູ່ພາຍໃຕ້ແອກຄອບຄອງຂອງພວກລ່າເມືອງຂຶ້ນຝຣັ່ງ, ມັນໄດ້ກະທົບໃສ່ຄວາມຮູ້ສຶກຂອງເພິ່ນຢ່າງແຮງ, ເຮັດໃຫ້ເພິ່ນຄິດຢາກເອົາຊີວິດເຂົ້າສູ່ເສັ້ນທາງແຫ່ງການຕໍ່ສູ້ກອບກູ້ເອົາເອກະລາດມາໃຫ້ປະເທດຊາດ ແລະ ປະຊາຊົນ. ແຕ່ພໍມາຄົ້ນຄວ້າພິຈາລະນາຕຶກຕອງຢ່າງຖີ່ຖ້ວນແລ້ວ, ເພິ່ນເຫັນວ່າຕົນເອງຍັງບໍ່ທັນມີຄວາມຮູ້ຄວາມສາມາດພຽງພໍເພື່ອບໍລິຫານວຽກງານການປະຕິວັດອັນໃຫຍ່ຫຼວງນັ້ນໄດ້ເທື່ອ, ຈຳເປັນຕ້ອງອົດທົນສຶກສາຮຽນຮູ້ຕື່ມເສຍກ່ອນ. ພາຍຫຼັງຮຽນຈົບລະບົບສາມັນສຶກສາແລ້ວ, ປະທານໄກສອນ ພົມວິຫານ ໄດ້ເຂົ້າສຶກສາຢູ່ມະຫາວິທະຍາໄລອິນໂດຈີນ ຂະແໜງແພດສາດ ໃນປີ 1941 ຕາມຄວາມມຸ່ງມາດປາດຖະໜາຂອງພໍ່ແມ່, ແຕ່ສຶກສາໄດ້ພຽງ 2 ປີ ເພິ່ນກໍໄດ້ລາອອກ ຍ້ອນໄປສຶກສາຕໍ່ມະຫາວິທະຍາໄລກົດໝາຍ, ໂດຍມີຈຸດປະສົງຢາກຮຽນຮູ້ວິຊາກົດໝາຍ, ການເມືອງ, ປະຫວັດສາດ ແລະ ປັດຊະຍາ. ທີ່ສຳຄັນແມ່ນຢາກຮູ້ທາດແທ້ກົງຈັກການປົກຄອງຂອງພວກລ່າເມືອງຂຶ້ນຝຣັ່ງຢູ່ອິນໂດຈີນ. ໃນໄລຍະປະທານໄກສອນ ພົມວິຫານ ສຶກສາຢູ່ນັ້ນ ເປັນໄລຍະຂອງສົງຄາມໂລກຄັ້ງທີ 2 ຢູ່ທະວີບເອີຣົບ, ພາຍຫຼັງທີ່ຟາຊິດເຢຍລະມັນໄດ້ບຸກໂຈມຕີເຂົ້າປະເທດຝຣັ່ງໄດ້ຮັບໄຊຊະນະແລ້ວ, ພວກຟາຊິດກໍໄດ້ສືບຕໍ່ບຸກໂຈມຕີບັນດາປະເທດທີ່ຝຣັ່ງປົກຄອງ. ສ່ວນຢູ່ທະວີບອາຊີ ໂດຍສະເພາະຢູ່ອິນໂດຈີນ, ພວກຟາຊິດຍີ່ປຸ່ນໄດ້ຂຸ້ນຂ້ຽວສ້າງເງື່ອນໄຂເພື່ອປັດເຂ່ຍພວກລ່າເມືອງຂຶ້ນຝຣັ່ງອອກຈາກອິນໂດຈີນ ແລ້ວເອົາຕົນເຂົ້າມາແທນທີ່. ເມື່ອກຳໄດ້ສະພາບການທີ່ຍີ່ປຸ່ນຈະເຮັດລັດຖະປະຫານປັດເຂ່ຍຝຣັ່ງຄືແນວນັ້ນ, ສູນກາງພັກຄອມມູນິດອິນໂດຈີນຈຶ່ງໄດ້ວາງແຜນນະໂຍບາຍປຸກລະດົມໃຫ້ມີຂະບວນການລຸກຮືຂຶ້ນຂອງປະຊາຊົນ ເພື່ອຍາດເອົາອຳນາດການປົກຄອງໃນທົ່ວອິນໂດຈີນ. ຍ້ອນຜົນກະທົບທີ່ຍີ່ປຸ່ນເຮັດລັດຖະປະຫານຝຣັ່ງຢູ່ນະຄອນຫຼວງຮ່າໂນ້ຍ, ເຮັດໃຫ້ສະຖານທີ່ຕ່າງໆຖືກປິດ. ປະທານໄກສອນ ພົມວິຫານ ຈຶ່ງໄດ້ກັບຄືນມາສະຫວັນນະເຂດ ທີ່ບ້ານເກີດເມືອງນອນຂອງຕົນ ເພື່ອເຂົ້າຮ່ວມຂະບວນການລຸກຮືຂຶ້ນຍຶດອຳນາດຈາກຟາຊິດຍີ່ປຸ່ນ. ໂດຍກຳແໜ້ນສະພາບທີ່ເອື້ອອຳນວຍ, ຄະນະພັກແຄວ້ນລາວໄດ້ເດັດດ່ຽວນຳພາປະຊາຊົນລາວລຸກຮືຂຶ້ນຍຶດອຳນາດການປົກຄອງໃນທົ່ວປະເທດ ຈາກກຳມືຂອງພວກຟາຊິດຍີ່ປຸ່ນ ແລະ ພວກລາມາຂຶ້ນຝຣັ່ງ, ປະກາດຄວາມເປັນເອກະລາດຂອງຊາດໃນວັນທີ 12 ຕຸລາ ປີ 1945 ແລະ ສ້າງຕັ້ງລັດຖະບານລາວອິດສະຫຼະຂຶ້ນ, ເຊິ່ງໄດ້ກາຍເປັນໄຊຊະນະທີ່ມີຄວາມໝາຍທາງປະຫວັດສາດສຳຄັນທີ່ສຸດ. ມັນເປັນເທື່ອທຳອິດທີ່ປະຊາຊົນລາວບັນດາເຜົ່າໄດ້ກັບຄືນມາເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງຊະຕາກຳຕົນເອງ, ພາຍຫຼັງປະເທດຖືກແບ່ງແຍກ ແລະ ຕົກເປັນຂ້ອຍຂ້າຊາດອື່ນເປັນເວລາຍາວນານ. ຫຼັງຈາກໄດ້ຮັບເອກະລາດບໍ່ພໍເທົ່າໃດ, ພວກລາມາຂຶ້ນຝຣັ່ງກໍກັບຕ່າວຄືນມາຍຶດຄອງປະເທດລາວຂອງພວກເຮົາຄືນໃໝ່, ໂດຍພວກເຂົາໄດ້ໃຊ້ເຮືອບິນ ແລະ ປືນໃຫຍ່ຍິງທຳລາຍຢ່າງປ່ວງບ້າ, ເຮັດໃຫ້ມີປະຊາຊົນຖືກບາດເຈັບ ແລະ ລົ້ມຕາຍຈຳນວນຫຼວງຫຼາຍ, ໂດຍສະເພາະໃນບັ້ນຮົບຕໍ່ສູ້ປ້ອງກັນຕົວເມືອງທ່າແຂກ ໃນວັນທີ 21 ມີນາ ປີ 1946. ພາຍຫຼັງເຄື່ອນໄຫວເຮັດວຽກຢູ່ສະຫວັນນະເຂດໄລຍະໜຶ່ງ, ປະທານໄກສອນ ພົມວິຫານ ກໍໄດ້ກັບຄືນໄປຮ່າໂນ້ຍ. ເພິ່ນໄດ້ເຂົ້າຮ່ວມເຮັດວຽກໃນຄະນະຕິດຕໍ່ລາວ-ຫວຽດນາມ, ເຊິ່ງເປັນອົງການເຕົ້າໂຮມຄືນລາວຢູ່ທີ່ຮ່າໂນ້ຍ ແລະ ແຂວງຕ່າງໆຂອງຫວຽດນາມ, ເພື່ອຈັດຕັ້ງເປັນອົງການກູ້ຊາດຂອງຄົນລາວ. ເພິ່ນເຮັດວຽກນຳອົງການດັ່ງກ່າວເປັນເວລາເກືອບ 10 ເດືອນ, ຄືຕັ້ງແຕ່ເດືອນມີນາເຖິງທັນວາ ປີ 1946. ໃນປີດຽວກັນນີ້, ເພິ່ນກໍໄດ້ພົບປະກັບປະທານໂຮຈິມິງເປັນຄັ້ງທຳອິດ. ໃນການພົບປະຄັ້ງນີ້, ປະທານໂຮຈິມິງໄດ້ເວົ້າກັບປະທານໄກສອນ ພົມວິຫານ ຫຼາຍບັນຫາ, ເປັນຕົ້ນ ເພິ່ນໄດ້ເວົ້າວ່າ ຄົນຫວຽດນາມ ແລະ ຄົນລາວ ຈຳຕ້ອງມີຄວາມສາມັກຄີກັນຕ້ານພວກລາມາຂຶ້ນຝຣັ່ງເພື່ອກູ້ຊາດ. ຄົນລາວຕ້ອງຈັດຕັ້ງຄະນະລາວຕໍ່ຕ້ານ, ຕ້ອງສ້າງຮາກຖານປະຕິວັດ ແລະ ກຳລັງປະກອບອາວຸດຢູ່ປະເທດລາວ. ໃນຊຸມປີ 1946 ຫາປີ 1948 ເຊິ່ງເປັນໄລຍະກະກຽມກໍ່ສ້າງກຳລັງປະຕິວັດໃນເຂດແຂວງຕ່າງໆ ເພື່ອຕີບັ່ນທອນກຳລັງຂອງສັດຕູ, ທັງເຄື່ອນໄຫວໂຄສະນາຂົນຂວາຍ ແລະ ຈັດຕັ້ງປະຊາຊົນຕ້ານພວກລາມາຂຶ້ນຝຣັ່ງ, ເປັນຕົ້ນ ກອງປັດໄຈຢູ່ແຂວງຊຽງຂວາງ, ກອງຟ້າງຸ່ມຢູ່ແຂວງວຽງຈັນ, ກອງໄຊຈັກກະພັດ ແລະ ກອງສາມແສນໄທຢູ່ແຂວງພາກໃຕ້ ແລະ ກອງອື່ນໆ. ສ່ວນຢູ່ເຂດເໜືອ ກໍໄດ້ສ້າງຕັ້ງກອງຕະລຸມບອນລາວເໜືອຂຶ້ນ ໃນວັນທີ 14 ພຶດສະພາ ປີ 1948 ໂດຍປະທານໄກສອນ ພົມວິຫານ ໄດ້ຮັບການບົ່ງຕົວແຕ່ງຕັ້ງເປັນຜູ້ບັນຊາ. ພາຍຫຼັງໄດ້ຮັບການສ້າງຕັ້ງແລ້ວ, ກໍໄດ້ເຄື່ອນກຳລັງເຂົ້າໄປເຂດພຽງສາ, ມອງນ້ຳ ແລະ ຜາຫຼວງ, ຕາແສງລາວຮຸ່ງ, ເມືອງຊຽງຄໍ້, ແຂວງຫົວພັນ, ໂດຍມີຖານບັນຊາການຢູ່ບ້ານລາວມັງ ແລະ ຢູ່ຖ້ຳແມ. ຜ່ານການເຄື່ອນໄຫວທີ່ບັນຊາໂດຍປະທານໄກສອນ ພົມວິຫານ ໄດ້ເຮັດໃຫ້ກອງຕະລຸມບອນລາວເໜືອນັບມື້ເຕີບໃຫຍ່ຂະຫຍາຍຕົວ. ໜ່ວຍພັກປະຈຳກອງຕະລຸມບອນເຂດລາວເໜືອໄດ້ສັງເກດຕີລາຄາເຫັນວ່າ ປະທານໄກສອນ ພົມວິຫານ ໄດ້ກາຍເປັນຜູ້ໜຶ່ງທີ່ດີເດັ່ນໃນການເຄື່ອນໄຫວປະຕິວັດ, ຈຶ່ງຖືກຮັບເຂົ້າເປັນສະມາຊິກພັກສຳຮອງຂອງພັກຄອມມູນິດອິນໂດຈີນ ໃນວັນທີ 6 ມັງກອນ ປີ 1949, ເປັນສະມາຊິກພັກສົມບູນໃນວັນທີ 28 ກໍລະກົດ ປີ 1949, ເຊິ່ງການໄດ້ຮັບຄວາມໄວ້ວາງໃຈ ແລະ ເຊື່ອໝັ້ນໃຫ້ເຂົ້າເປັນສະມາຊິກພັກຄອມມູນິດຂອງປະທານໄກສອນ ພົມວິຫານ ໄດ້ກາຍເປັນບາດລ້ຽວ ແລະ ຂີດໝາຍປະຫວັດສາດທີ່ສຳຄັນ ຈາກນັກຮັກຊາດຜູ້ໜຶ່ງ ໄດ້ກາຍເປັນນັກປະຕິວັດເພື່ອຊາດ, ເພື່ອປະຊາຊົນ, ກໍຄືໄດ້ກາຍເປັນນັກຄອມມູນິດຢ່າງແທ້ຈິງ. ກອງຕະລຸມບອນເຂດລາວເໜືອທີ່ບັນຊາໂດຍປະທານໄກສອນ ພົມວິຫານ ກໍຄືກອງກຳລັງປະຕິວັດຮັກຊາດໃນເຂດແຂວງຕ່າງໆ ໄດ້ສືບຕໍ່ເຕີບໃຫຍ່ຂະຫຍາຍຕົວຢ່າງໄວວາ, ທັງການກໍ່ສ້າງຮາກຖານການເມືອງ ແລະ ການກໍ່ສ້າງກຳລັງປະກອບອາວຸດ. ການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດລາວ ພ້ອມກັບໄຊຊະນະຂອງການປະຕິວັດໃນບັນດາປະເທດອ້າຍນ້ອງຫວຽດນາມ ແລະ ກຳປູເຈຍ ເຮັດໃຫ້ພວກລ່າເມືອງຂຶ້ນຝຣັ່ງຈຳຕ້ອງຫັນປ່ຽນຍຸດທະສາດຈາກຕີໄວຊະນະໄວ ມາເປັນຍຸດທະສາດຍາວນານ, ເອົາສົງຄາມລ້ຽງສົງຄາມ, ໃຊ້ຄົນອິນໂດຈີນຕີຄົນອິນໂດຈີນ, ໃຊ້ຄົນພາຍໃນປະເທດຕີກັນເອງ ຫຼື ໃຊ້ຄົນລາວຂ້າຄົນລາວ, ຄົນອິນໂດຈີນຂ້າຄົນອິນໂດຈີນ, ພ້ອມທັງໄດ້ເພີ່ມຈຳນວນພົນທະຫານຂອງພວກເຂົາເຈົ້າເຂົ້າມາອິນໂດຈີນ. ຕໍ່ສະພາບການດັ່ງກ່າວ, ສູນກາງພັກຄອມມູນິດອິນໂດຈີນໄດ້ວາງນະໂຍບາຍສະກັດກັ້ນການບຸກໂຈມຕີຂອງສັດຕູເຂົ້າເຂດທີ່ໝັ້ນຂອງການປະຕິວັດ. ຂະຫຍາຍສົງຄາມກອງຫຼອນ ໂດຍຮົບການໃຊ້ກອງຮ້ອຍເອກະລາດ ເປັນກອງໂຄສະນາປະກອບອາວຸດ ສົມທົບກັບການເຄື່ອນໄຫວຕີສັດຕູ. ດ້ວຍແນວທາງນະໂຍບາຍດັ່ງກ່າວນັ້ນ ເຮັດໃຫ້ກຳລັງປະກອບອາວຸດປະຊາຊົນໄດ້ຮັບການສ້າງຕັ້ງຂຶ້ນຫຼາຍກອງ ຢູ່ຕາມເຂດຕໍ່ຕ້ານ ແລະ ທ້ອງຖິ່ນຕ່າງໆ ພາຍໃຕ້ການຊີ້ນຳນຳພາຂອງຄະນະນຳທ້ອງຖິ່ນນັ້ນ, ໂດຍບໍ່ມີການນຳພາລວມສູນເປັນເອກະພາບກັນ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ. ດັ່ງນັ້ນ, ປະຕິບັດຕາມການຊີ້ນຳຂອງສູນກາງພັກຄອມມູນິດອິນໂດຈີນ, ປະທານໄກສອນ ພົມວິຫານ ຈຶ່ງໄດ້ປະກາດສ້າງຕັ້ງກອງລາຊະວົງ ຫຼື ກອງທັບປະຊາຊົນລາວຂຶ້ນຢ່າງເປັນທາງການ ທີ່ຕາແສງລາວຮຸ່ງ ເມືອງຊຽງຄໍ້ ແຂວງຫົວພັນ ໃນວັນທີ 20 ມັງກອນ ປີ 1949 ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາການ. ແປວໄຟປະຕິວັດທີ່ປະທານໄກສອນ ພົມວິຫານ ພ້ອມດ້ວຍບັນດາພະນັກງານປະຕິວັດໄດ້ນຳພາ ກໍເລີ່ມລຸກຂຶ້ນເປັນຂະບວນ ແລະ ສົ່ງແສງສະຫວ່າງກວ້າງອອກຢ່າງບໍ່ຢຸດຢັ້ງໃນດິນແດນລາວ. ປະຊາຊົນໄດ້ເລີ່ມເຂົ້າໃຈ ແລະ ມີຄວາມເຊື່ອໝັ້ນກ່ຽວກັບການປະຕິວັດ ແລະ ເຫັນໄດ້ເສັ້ນທາງເດີນໄປສູ່ອະນາຄົດຂອງຕົນຢ່າງຈະແຈ້ງ. ເຂົາເຈົ້າໄດ້ເອົາຊີວິດຂອງຕົນເພື່ອປົກປ້ອງການປະຕິວັດ, ປົກປ້ອງຜູ້ນຳການປະຕິວັດດ້ວຍສະຕິປັນຍາອັນແຫຼມຄົມ ແລະ ມີຫຼາຍແບບຫຼາຍສີ ທີ່ອຸດົມສົມບູນ ເຊັ່ນວ່າ ມີຄັ້ງໜຶ່ງ ສັດຕູເຂົ້າບ້ານແກ້ວແວ່ນໂດຍບັງເອີນ, ພໍ່ເຖົ້າແສນຕາງໄດ້ຍອມສ່ຽງໄພເອົາຊີວິດເຂົ້າແລກ ໂດຍບໍ່ຄິດຢ້ານກົວວ່າສັດຕູຈະຮູ້ຄວາມຈິງ ແລ້ວຈັບເອົາຕົນໄປລົງໂທດ. ພໍ່ເຖົ້າໄດ້ຫາວິທີແກ້ສະພາບການຢ່າງຄ່ອງແຄ້ວວ່ອງໄວ ໂດຍເອົາເຄື່ອງນຸ່ງທີ່ຂາດໃຫ້ປະທານໄກສອນ ພົມວິຫານນຸ່ງ. ພໍນຸ່ງແລ້ວ ພໍ່ເຖົ້າກໍຖິ້ມເປ້ ແລະ ກ່ຽວໃຫ້ ພ້ອມທັງເວົ້າວ່າ ໄປກ່ຽວຫຍ້າໃຫ້ມ້າຖະແມ້, ມ້າບໍ່ມີຫຍ້າກິນແລ້ວເດ້. ປະທານໄກສອນ ພົມວິຫານ ກໍເຮັດຄືຄົນປາກກືກ, ບໍ່ເວົ້າບໍ່ຈາຫຍັງ, ຍ່າງກົ້ມໜ້າຜ່າວົງປິດລ້ອມຂອງສັດຕູອອກໄປຢ່າງປອດໄພ. ເພື່ອປະຕິບັດໜ້າທີ່ຍຸດທະສາດໃນການສ້າງຕັ້ງລັດຖະບານລາວຕໍ່ຕ້ານຂຶ້ນໃຫ້ໄວເທົ່າທີ່ຈະໄວໄດ້, ກອງປະຊຸມໃຫຍ່ຜູ້ແທນແນວລາວຕໍ່ຕ້ານຈຶ່ງໄດ້ໄຂຂຶ້ນໃນລະຫວ່າງວັນທີ 13 ຫາວັນທີ 15 ສິງຫາ ປີ 1950. ກອງປະຊຸມໄດ້ຕົກລົງເປັນເອກະສັນສ້າງຕັ້ງແນວໂຮມເອກະພາບແຫ່ງຊາດ ພາຍໃຕ້ຊື່ວ່າ ແນວລາວອິດສະຫຼະ ແລະ ໄດ້ເລືອກເອົາຄະນະບໍລິຫານງານສູນກາງແນວລາວອິດສະຫຼະ ທີ່ເປັນຕົວແທນໃຫ້ແກ່ພາກສ່ວນຕ່າງໆ, ເຊິ່ງປະທານໄກສອນ ພົມວິຫານ ຖືກເລືອກໃຫ້ເປັນກຳມະການສູນກາງແນວລາວອິດສະຫຼະ ໂດຍມີສະເດັດເຈົ້າສຸພານຸວົງເປັນປະທານ, ພ້ອມດ້ວຍບັນດາທ່ານການນຳປະຕິວັດເປັນຮອງປະທານ ແລະ ກຳມະການ. ພ້ອມນັ້ນ, ກອງປະຊຸມຍັງໄດ້ຕົກລົງສ້າງຕັ້ງລັດຖະບານລາວຕໍ່ຕ້ານ, ເຊິ່ງປະທານໄກສອນ ພົມວິຫານ ໄດ້ຖືກເລືອກໃຫ້ເປັນລັດຖະມົນຕີກະຊວງປ້ອງກັນປະເທດ ທີ່ມີສະເດັດເຈົ້າສຸພານຸວົງເປັນນາຍົກລັດຖະມົນຕີ, ທັງເປັນລັດຖະມົນຕີກະຊວງການຕ່າງປະເທດ, ທ່ານ ພູມີ ວົງວິຈິດ ເປັນລັດຖະມົນຕີກະຊວງພາຍໃນ, ທ່ານ ໜູຮັກ ພູມສະຫວັນ ເປັນລັດຖະມົນຕີກະຊວງການເງິນ, ເຈົ້າສຸກ ວົງສັກ ເປັນລັດຖະມົນຕີກະຊວງສຶກສາທິການ, ທ່ານ ສີທົນ ກົມມະດຳ ເປັນລັດຖະມົນຕີ, ທ່ານ ໄຟດ່າງ ເປັນລັດຖະມົນຕີ, ສະເດັດເຈົ້າເພັດຊະລາດ ເປັນທີ່ປຶກສາຂອງແນວລາວອິດສະຫຼະ ແລະ ລັດຖະບານລາວຕໍ່ຕ້ານ. ກອງປະຊຸມໄດ້ຕົກລົງເປັນເອກະສັນ ກຳນົດຄຳຂວັນຂອງການປະຕິວັດລາວຄື ປະເທດລາວ ເອກະລາດ ເອກະພາບ ເຂັ້ມແຂງ, ກຳນົດຊື່ປະເທດແມ່ນປະເທດລາວ, ກຳນົດທຸງຊາດ ເພງຊາດ. ປະທານໄກສອນ ພົມວິຫານ ໃນຖານະເປັນລັດຖະມົນຕີວ່າການກະຊວງປ້ອງກັນປະເທດ ແລະ ເປັນຜູ້ບັນຊາການກອງທັບຂອງລັດຖະບານລາວອິດສະຫຼະ ໄດ້ເດັດດ່ຽວສຸມທັງກຳລັງແຮງກາຍ ແລະ ຈິດໃຈ ອຸທິດເຂົ້າໃນການກໍ່ສ້າງ ແລະ ຂະຫຍາຍກຳລັງປະກອບອາວຸດ, ປຸກລະດົມຂະບວນການສົງຄາມກອງຫຼອນຕ້ານການກວາດລ້າງ ໄປຄຽງຄູ່ກັບການປັບປຸງ ແລະ ຂະຫຍາຍຖານທີ່ໝັ້ນການປະຕິວັດ, ພ້ອມທັງໄດ້ຊີ້ນຳການຕໍ່ສູ້ໃນບັ້ນຮົບໂຈມຕີຕ່າງໆ, ລວມທັງບັ້ນຮົບບຸກໂຈມຕີແນວປ້ອງກັນ ແລະ ສະກັດກັ້ນສັດຕູບໍ່ໃຫ້ສົ່ງກຳລັງໄປສະໜັບສະໜູນການສູ້ຮົບຢູ່ດຽນບຽນຟູ. ສິ່ງດັ່ງກ່າວໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະບັ້ນຮົບດຽນບຽນຟູຂອງຫວຽດນາມ. ກຳລັງປະຕິວັດຮ່ວມສາມັກຄີສູ້ຮົບລະຫວ່າງສາມຊາດອິນໂດຈີນ ມີຄວາມແໜ້ນແຟ້ນຍິ່ງຂຶ້ນ. ກອງທັບ ແລະ ປະຊາຊົນເຮົາ ນັບມື້ນັບຍາດໄດ້ໄຊຊະນະອັນໃຫຍ່ຫຼວງໃນທົ່ວສະໜາມຮົບອິນໂດຈີນ. ພວກລາມາຂຶ້ນຝຣັ່ງ ຈຳຕ້ອງເຊັນສັນຍາເຊີແນວໃນວັນທີ 20 ກໍລະກົດ ປີ 1954 ກ່ຽວກັບອິນໂດຈີນ ຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມຊາດ ລາວ, ຫວຽດນາມ ແລະ ກຳປູເຈຍ. ຮັບຮູ້ສອງແຂວງຫົວພັນ ແລະ ຜົ້ງສາລີ ເປັນເຂດຄຸ້ມຄອງໂດຍກົງຂອງກຳລັງປະຕິວັດ. ໄຊຊະນະດັ່ງກ່າວໄດ້ເປັນຂີດໝາຍປະຫວັດສາດຂອງປະຊາຊົນລາວ, ກໍຄືຂອງປະຊາຊົນສາມຊາດ ລາວ, ຫວຽດນາມ ແລະ ກຳປູເຈຍ, ເຮັດໃຫ້ແອກຄອບຄອງຂອງພວກລາມາຂຶ້ນຝຣັ່ງຢູ່ປະເທດເຮົາ ຕັ້ງແຕ່ປີ 1893 ເຖິງປີ 1954 ໄດ້ສິ້ນສຸດລົງ. ປະກອບສ່ວນເຂົ້າໃນການເປີດສາກ ແລະ ຊຸກຍູ້ເສັ້ນທາງແຫ່ງການພັງທະລາຍຂອງລັດທິລາມົງຂຶ້ນແບບເກົ່າໃນຂອບເຂດທົ່ວໂລກ. ພາຍຫຼັງທີ່ຈັກກະພັດລາມົງຂຶ້ນຝຣັ່ງປະລາໄຊ, ຈັກກະພັດອາເມລິກາໄດ້ດຳເນີນການຂຸ້ນຂ້ຽວປັດເຂ່ຍຈັກກະພັດຝຣັ່ງ ແລ້ວໂດດເຂົ້າມາແທນ ເພື່ອປະຕິບັດກົນອຸບາຍຢາກເຮັດໃຫ້ປະເທດລາວກາຍເປັນເມືອງຂຶ້ນແບບໃໝ່ ແລະ ເປັນຖານທັບຂອງພວກມັນ. ໃນປີ 1954 ຂະນະທີ່ຝ່າຍປະເທດລາວກຳລັງປະຕິບັດສັນຍາເສືອແໜ້ວຢ່າງເຂັ້ມງວດຢູ່ນັ້ນ, ຈັກກະພັດອາເມລິກາ ແລະ ພວກລູກມືໄດ້ທຳລາຍສັນຍາເສືອແໜ້ວຢ່າງເປີດແປນ. ໃນສະພາບດັ່ງກ່າວນັ້ນ, ມັນໄດ້ຮຽກຮ້ອງໃຫ້ມີຍຸດທະສາດໃໝ່ຂອງການປະຕິວັດ. ດັ່ງນັ້ນ, ອີງຕາມມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນໃນປີ 1951 ທີ່ໃຫ້ແຕ່ລະປະເທດສ້າງຕັ້ງພັກຂອງຕົນຂຶ້ນນັ້ນ, ຜ່ານການກະກຽມຄວາມພ້ອມດ້ານຕ່າງໆຢ່າງລະອຽດມາເປັນເວລາ 4 ປີ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທຳອິດຂອງສະມາຊິກພັກໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 22 ມີນາ ປີ 1955 ທີ່ບ້ານນາແມວ ເມືອງວຽງໄຊ ແຂວງຫົວພັນ. ກອງປະຊຸມໄດ້ຕົກລົງເປັນເອກະພາບປະກາດສ້າງຕັ້ງພັກປະຊາຊົນລາວ, ເລືອກຕັ້ງເອົາຄະນະຊີ້ນຳສູນກາງພັກຫ້າສະຫາຍ, ເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການຄະນະຊີ້ນຳສູນກາງ, ໂດຍມີສະຫາຍ ໜູຮັກ ພູມສະຫວັນ, ສະຫາຍ ບຸນ ພົມມະຫາໄຊ, ສະຫາຍ ສີສະຫວາດ ແກ້ວບຸນພັນ, ສະຫາຍ ຄຳແສງ ສີວິໄລ ເປັນກຳມະການ. ປະຕິບັດຕາມນະໂຍບາຍຂອງພັກໃນການຫັນທິດຕໍ່ສູ້ຕີຕ້ານສົງຄາມພິເສດຂອງພວກຈັກກະພັດອາເມລິກາ, ແນວລາວອິດສະຫຼະໄດ້ເປີດກອງປະຊຸມໃຫຍ່ຂຶ້ນໃນວັນທີ 6 ມັງກອນ ປີ 1956 ແລ້ວໄດ້ຕົກລົງປ່ຽນຊື່ຈາກແນວລາວອິດສະຫຼະມາເປັນແນວລາວຮັກຊາດ, ເພື່ອສາມັກຄີທຸກກຳລັງທີ່ສາມາດສາມັກຄີເຂົ້າໃນແນວໂຮມແຫ່ງຊາດຢ່າງກວ້າງຂວາງ ບົນພື້ນຖານພັນທະພາບກຳມະກອນຊາວນາ ພາຍໃຕ້ການນຳພາຂອງພັກ ແນໃສ່ລ້ອມປ່ຽວ ແລະ ຜັນແຍກສັດຕູຂອງຊາດ, ເຊິ່ງເປັນໜຶ່ງໃນຍຸດທະສາດທີ່ມີຄວາມໝາຍຕັດສິນໄຊຊະນະຂອງການປະຕິວັດ. ໃນກອງປະຊຸມໃຫຍ່ຄັ້ງນີ້, ປະທານ ໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນຮອງປະທານຄະນະກຳມະການສູນກາງແນວລາວຮັກຊາດ, ໂດຍແມ່ນສະເດັດເຈົ້າສຸພານຸວົງ ສືບຕໍ່ເປັນປະທານ ແລະ ບັນດາທ່ານການນຳປະຕິວັດເປັນຮອງປະທານ ແລະ ກຳມະການ. ເຫັນໄດ້ເຖິງຄວາມສຳຄັນຂອງມະຫາຊົນທີ່ເປັນກ້ອນກຳລັງມະຫາສານຂອງການປະຕິວັດ, ທັງເປັນແຫຼ່ງຄວາມຮູ້ອັນກວ້າງໃຫຍ່. ດັ່ງນັ້ນ, ຍາມໃດປະທານ ໄກສອນ ພົມວິຫານ ກໍຍາດເວລາເຂົ້າຮ່ວມໂອ້ລົມ, ແລກປ່ຽນຄວາມຄິດຄວາມເຫັນ ແລະ ຮ່ວມກິດຈະກຳຕ່າງໆຂອງມະຫາຊົນ, ທັງມະຫາຊົນທີ່ເປັນການນຳດ້ວຍກັນ, ກຳລັງປະກອບອາວຸດ, ເອື້ອຍນ້ອງແມ່ຍິງ, ປະຊາຊົນລາວບັນດາເຜົ່າ. ໂດຍກຳໄດ້ສະພາບການຂອງສັດຕູ, ປະທານ ໄກສອນ ພົມວິຫານ ໄດ້ຊີ້ນຳໃຫ້ມີການຕໍ່ສູ້ທາງການທະຫານ ແລະ ການເມືອງ, ຈົນສາມາດຍາດໄດ້ໄຊຊະນະ, ທັບມ້າງກົນອຸບາຍຂອງພວກຈັກກະພັດອາເມລິກາທີ່ຫວັງດັບສູນກຳລັງຮັກຊາດ. ຕໍ່ໄຊຊະນະດັ່ງກ່າວ, ເຮັດໃຫ້ມີການເຊັນສັນຍາວຽງຈັນໃນວັນທີ 2 ພະຈິກ ປີ 1957, ສ້າງຕັ້ງລັດຖະບານປະສົມແຫ່ງຊາດຄັ້ງທຳອິດໃນວັນທີ 19 ພະຈິກ ປີ 1957 ໂດຍມີຜູ້ແທນລາວຮັກຊາດເຂົ້າຮ່ວມ ໃນຖານະເປັນຕົວແທນອັນແທ້ຈິງໃຫ້ແກ່ປະຊາຊົນລາວບັນດາເຜົ່າ. ໂດຍເຊີດຊູຄັນທຸງສັນຕິພາບ, ເອກະລາດ ແລະ ຄວາມຖືກຕ້ອງປອງດອງຊາດ, ເພື່ອສະແດງອອກເຖິງເຈດຕະນາອັນບໍລິສຸດຂອງກຳລັງຮັກຊາດ ໃນການປະຕິບັດສັນຍາວຽງຈັນປີ 1957, ພັກໄດ້ຕັດສິນໃຈນຳເອົາກອງທະຫານຂອງຕົນສອງກອງພັນ ຄື ກອງພັນທີ 1 ແລະ ກອງພັນທີ 2 ເຂົ້າລວມລາວ. ຍ້ອນຢ້ານກົວຕໍ່ການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ ແລະ ຍ້ອນຖືກປະລາໄຊໃນກົນອຸບາຍລໍ້ເສືອອອກຈາກຖ້ຳ ຫັນປ່ຽນໂດຍສັນຕິຂອງພວກສັດຕູ, ພວກເຂົາຈຶ່ງໄດ້ໃຊ້ກຳລັງອາວຸດຕ້ານກັບກຳລັງປະຕິວັດຢ່າງຮຸນແຮງ, ພ້ອມທັງບີບຮັດໃຫ້ລັດຖະບານປະສົມຊົ່ວຄາວແຫ່ງຊາດລາອອກໃນວັນທີ 22 ກໍລະກົດ ປີ 1958 ແລ້ວສ້າງຕັ້ງລັດຖະບານຮຸ່ນຂຶ້ນແທນ, ໂດຍບໍ່ມີການເຂົ້າຮ່ວມຂອງຝ່າຍປະເທດລາວ ຫຼື ແນວລາວຮັກຊາດ. ເມື່ອສະພາບການປ່ຽນແປງໄປແນວນັ້ນ, ປະທານ ໄກສອນ ພົມວິຫານ ໃນຖານະຜູ້ນຳສູງສຸດຂອງພັກ ພ້ອມດ້ວຍບັນດາການນຳປະຕິວັດທີ່ພວມເຄື່ອນໄຫວຢູ່ນະຄອນຫຼວງວຽງຈັນ ໄດ້ປະຊຸມດ່ວນເພື່ອຕີລາຄາສະພາບການວ່າ ຄວນຈະມີທິດທາງໃນການຕໍ່ສູ້ແນວໃດ, ເຊິ່ງໃນກອງປະຊຸມກໍມີຫຼາຍຄຳເຫັນທີ່ມີເຫດຜົນແຕກຕ່າງກັນ. ສ່ວນປະທານ ໄກສອນ ພົມວິຫານ ໄດ້ໃຫ້ການສັງເກດຕີລາຄາຕໍ່ສະພາບການຢ່າງມີວິທະຍາສາດວ່າ ພວກຈັກກະພັດອາເມລິກາ ແລະ ລູກແຫຼ້ງຕີນມື ແນ່ນອນຈະສືບຕໍ່ປາບປາມແນວລາວຮັກຊາດ, ປາບປາມຂະບວນການປະຕິວັດ. ສະນັ້ນ ພວກເຮົາຕ້ອງຫັນທິດຕໍ່ສູ້. ຜູ້ໃດມີຖານະຖືກກົດໝາຍຕ້ອງຢູ່ຕໍ່ສູ້ຈົນເຖິງທີ່ສຸດ. ເຖິງວ່າສັດຕູຈະຈັບກຸມຄຸມຂັງ ກໍຕ້ອງກຽມພ້ອມອົດທົນຜ່ານຜ່າ. ສ່ວນຜູ້ທີ່ບໍ່ມີຖານະຖືກຕ້ອງຕາມກົດໝາຍ ຕ້ອງກັບຄືນເຂດທີ່ໝັ້ນ. ພື່ອສືບຕໍ່ນຳພາການປະຕິວັດ ແລະ ຈະເປັນການຜິດພາດຖ້າຈະເອົາກຳລັງທັງໝົດອອກເຄື່ອນໄຫວເປີດເຜີຍ, ເພາະວ່າຖ້າເຮັດແນວນັ້ນ ສັດຕູຈະຫວ່ານແຫບາດດຽວກໍຈັບໄດ້ທັງໝົດ. ຖ້າຈະເອົາກຳລັງທັງໝົດຫັນໄປເຂົ້າເຄື່ອນໄຫວປິດລັບ ກໍຈະເທົ່າກັບວ່າຈະເຮັດໃຫ້ສະໜາມຮົບຕໍ່ສູ້ການເມືອງເປົ່າວ່າງ. ເລີ່ມຈາກການໄຈ້ແຍກຢ່າງມີວິທະຍາສາດນັ້ນ, ສູນກາງພັກໄດ້ຕົກລົງຢ່າງເປັນເອກະສັນກັນວ່າ ຕ້ອງໃຫ້ມີກຳລັງເຄື່ອນໄຫວປິດລັບ ຄວບຄູ່ກັບກຳລັງເຄື່ອນໄຫວເປີດເຜີຍ ໂດຍເປັນເອກະພາບກັນ. ຕົກລົງໃຫ້ບັນດາທ່ານທີ່ເປັນຜູ້ແທນສະພາ ເຊິ່ງໄດ້ເຄື່ອນໄຫວເປີດເຜີຍແລ້ວ ໃຫ້ສືບຕໍ່ເຄື່ອນໄຫວຢູ່ວຽງຈັນ. ສ່ວນທ່ານໃດທີ່ອຳນາດການປົກຄອງວຽງຈັນບໍ່ທັນຮູ້ ຫຼື ຮູ້ກໍບໍ່ທັນຄັກແນ່ປານໃດນັ້ນ ແມ່ນຫັນເຂົ້າເຄື່ອນໄຫວປິດລັບໝົດ. ໂດຍປະຕິບັດຕາມການຕົກລົງນັ້ນ, ປະທານໄກສອນ ພົມວິຫານ ພ້ອມດ້ວຍປະທານຄຳໄຕ ສີພັນດອນ ກໍໄດ້ເດີນທາງອອກຈາກນະຄອນຫຼວງວຽງຈັນ ໄປສູ່ຖານທີ່ໝັ້ນການປະຕິວັດ. ສ່ວນສະເດັດເຈົ້າສຸພານຸວົງ, ທ່ານ ອະນຸຮັກ ພູມສະຫວັນ, ທ່ານ ພູມີ ວົງວິຈິດ, ທ່ານ ພຸນ ສີປະເສີດ, ທ່ານ ສີຊະນະ ສີສານ ສືບຕໍ່ເຄື່ອນໄຫວຢູ່ນະຄອນຫຼວງວຽງຈັນ. ເມື່ອພາຍໃນພັກມີຄວາມເປັນເອກະພາບກັນ, ວາງແຜນນະໂຍບາຍ ແລະ ການຈັດຕັ້ງແລ້ວ, ບັນດາການນຳປະຕິວັດທັງໝົດ, ທັງຜູ້ເຄື່ອນໄຫວເປີດເຜີຍ ແລະ ປິດລັບ ກໍໃຫ້ຄຳໝັ້ນສັນຍາຕໍ່ກັນວ່າ ຈະພ້ອມກັນເດັດດ່ຽວຕໍ່ສູ້ເພື່ອພາລະກິດປະຕິວັດຈົນເຖິງວັນໄຊຊະນະສຸດທ້າຍ. ມາໃນວັນທີ 11 ພຶດສະພາ ປີ 1959 ກຳລັງປະຕິວັດຂອງພວກເຮົາໄດ້ຖືກທົດສອບຢ່າງໜັກ ເມື່ອພວກລັດຖະບານຮຸນໄດ້ອອກຄຳສັ່ງດ່ວນໃຫ້ກອງກຳລັງຂອງພວກເຂົາປິດລ້ອມກອງພັນທີ 2 ຢູ່ທົ່ງໄຫຫີນ ແຂວງຊຽງຂວາງ ແລະ ກອງພັນທີ 1 ຢູ່ເມືອງຊຽງເງິນ ແຂວງຫຼວງພະບາງ. ແຕ່ດ້ວຍນ້ຳໃຈພິລະອາດຫານ ຈົງຮັກພັກດີຂອງພະນັກງານນັກຮົບ ທີ່ມີຕໍ່ພັກ, ຕໍ່ການປະຕິວັດ ແລະ ຕໍ່ປະຊາຊົນ, ບວກໃສ່ການຊີ້ນຳຂອງສູນກາງພັກ ທີ່ມີປະທານໄກສອນ ພົມວິຫານ ເປັນຜູ້ນຳພານັກຮົບປະຕິວັດກອງພັນທີ 2 ໄດ້ພ້ອມກັນຕັດສິນໃຈເດັດດ່ຽວ ຕີຜ່າວົງປິດລ້ອມຂອງທະຫານຝ່າຍວຽງຈັນ ອອກໄປສູ່ເຂດທີ່ໝັ້ນຂອງການປະຕິວັດ ໃນວັນທີ 17 ພຶດສະພາ ປີ 1959 ຢ່າງພິລະອາດຫານ. ເພື່ອເປັນການຍ້ອງຍໍສັນລະເສີນຕໍ່ຄວາມພິລະອາດຫານຂອງກອງພັນທີ 2 ທີ່ຜ່າວົງປິດລ້ອມຂອງສັດຕູໄດ້ຢ່າງປອດໄພ, ທັງເປັນການປຸກລະດົມນ້ຳໃຈຕໍ່ສູ້ຂອງກອງທັບ ແລະ ປະຊາຊົນເຮົາ, ປະທານໄກສອນ ພົມວິຫານ ໄດ້ກ່າວສະດຸດີວ່າ ກອງພັນທີ 2 ໄດ້ຜ່າວົງປິດລ້ອມຂອງສັດຕູກັບຄືນສູ່ເຂດທີ່ໝັ້ນຢ່າງປອດໄພນັ້ນ ໄດ້ເຮັດໃຫ້ສົງຄາມກອງຫຼອນມີການຂະຫຍາຍຕົວໄປທົ່ວທຸກແຫ່ງຫົນ. ຂະບວນການຕໍ່ສູ້ທາງດ້ານການເມືອງຂອງປະຊາຊົນ ແລະ ຊັ້ນຄົນຕ່າງໆ ຢູ່ແຕ່ລະທ້ອງຖິ່ນ, ນັບແຕ່ຢູ່ເຂດຊົນນະບົດ ແລະ ຢູ່ໃນຕົວເມືອງໃຫຍ່ນ້ອຍ ໄດ້ເປັນຂະບວນຟົດເດືອດຂຶ້ນ, ຂະບວນລຸກຮືຢ່າງອຸກອາດກ້າແກ່ນຂອງປະຊາຊົນ ເປັນຕົ້ນແມ່ນຢູ່ເຂດຊົນນະບົດ ໄດ້ຂະຫຍາຍຕົວໄປເຖິງຂັ້ນມີການປະສານສົມທົບກັນ ລຸກຮືຂຶ້ນຍຶດອຳນາດຢູ່ຂັ້ນພື້ນຖານຂອງການປະຕິວັດຢູ່ຫຼາຍທ້ອງຖິ່ນໃນທົ່ວປະເທດ. ດ້ວຍນະໂຍບາຍທີ່ຢາກດັບສູນການປະຕິວັດ, ດັບສູນບັນດາການນຳປະຕິວັດ, ມາໃນວັນທີ 28 ກໍລະກົດ ປີ 1959 ພວກລັດຖະບານຮຸນວຽງຈັນໄດ້ສັ່ງຈັບກຸມຄຸມຂັງບັນດາຜູ້ນຳແນວລາວຮັກຊາດ 16 ທ່ານ. ເຫດການດັ່ງກ່າວໄດ້ກະທົບເຖິງຂວັນ ແລະ ກຳລັງໃຈຂອງກຳລັງປະຕິວັດຢ່າງໃຫຍ່ຫຼວງ. ປະທານໄກສອນ ພົມວິຫານ ໃນຖານະຜູ້ຖືຫົວເຮືອນຳໜ້າການປະຕິວັດ, ເມື່ອໄດ້ຮັບຂ່າວດັ່ງກ່າວ ກໍສຸດທີ່ເປັນຫ່ວງເປັນໃຍບັນດາການນຳປະຕິວັດທີ່ຖືກຈັບກຸມຄຸມຂັງ, ແຕ່ເພິ່ນກໍມີຄວາມໜັກແໜ້ນ, ອຸ່ນອຽນ, ທຸ່ນທ່ຽງ, ເຊື່ອໝັ້ນຕໍ່ພະລັງແຮງ ແລະ ອຸດົມການຂອງການປະຕິວັດ, ກໍຄືຄຳໝັ້ນສັນຍາທີ່ມີໄວ້ຕໍ່ກັນຂອງບັນດາການນຳປະຕິວັດ. ເພິ່ນຈຶ່ງວາງແຜນເພື່ອເອົາຜູ້ນຳອອກຈາກຄຸກ, ໂດຍເພິ່ນໄດ້ຮີບຮ້ອນແຕ່ງຕັ້ງພະນັກງານເຂົ້າມາວຽງຈັນ ເພື່ອເກັບກຳສະພາບການ, ວາງແຜນປົກປ້ອງບັນດາການນຳທີ່ຖືກຄຸມຂັງ, ໄປຄຽງຄູ່ກັບການປຸກລະດົມໃຫ້ກຳລັງໃຈແກ່ຄອບຄົວຂອງຜູ້ຖືກຈັບກຸມຄຸມຂັງ ໃຫ້ອຸ່ນອຽນລໍຖ້າໂອກາດ ແລະ ໃຫ້ຄວາມເຊື່ອໝັ້ນວ່າ ແນວໃດກໍຕາມ, ບັນດາການນຳປະຕິວັດທີ່ຖືກຈັບກຸມຄຸມຂັງ ກໍຈະແຫກຄຸກກັບຄືນເຂດທີ່ໝັ້ນຢ່າງປອດໄພ. ພ້ອມດຽວກັນນັ້ນ, ເພື່ອເປັນການສ້າງຂວັນກຳລັງໃຈ ແລະ ກະຕຸກຊຸກຍູ້ການຕໍ່ສູ້ປະຕິວັດ, ປະທານໄກສອນ ພົມວິຫານ ໄດ້ຂຽນຈົດໝາຍຝາກເຖິງປະຊາຊົນ, ພະນັກງານ ແລະ ບັນດາກຳລັງປະກອບອາວຸດຝ່າຍປະເທດລາວ, ໂດຍຈົດໝາຍໄດ້ມີເນື້ອໃນກ່າວປະນາມການແຊກແຊງຂອງອາເມລິກາ ທີ່ຊ່ວຍໜູນໃຫ້ແກ່ລັດຖະບານຮຸນວຽງຈັນຂາຍຊາດ, ທຳລາຍປະຊາຊົນ, ເຮັດໃຫ້ປະຊາຊົນລາວເຮົາຕົກທຸກໄດ້ຍາກ, ລົ້ມຫາຍຕາຍຈາກຢ່າງໜ້າເວທະນາ. ພ້ອມດຽວກັນນັ້ນ, ເພິ່ນກໍໄດ້ຮຽກຮ້ອງໃຫ້ພະນັກງານ ແລະ ນັກຮົບ, ບັນດາກຳລັງປະກອບອາວຸດ ຜູ້ທີ່ເປັນລູກຮັກຫຼານແພງຂອງປະຊາຊົນ ຈົ່ງເປັນຈິດໜຶ່ງໃຈດຽວກັນລຸກຂຶ້ນພ້ອມກັບປະຊາຊົນ, ເດັດດ່ຽວຕ້ານກົນອຸບາຍແຊກແຊງຂອງຈັກກະພັດອາເມລິກາ, ທັງເດັດດ່ຽວຕ້ານນະໂຍບາຍຂາຍຊາດ, ທຳລາຍປະຊາຊົນຂອງພວກຜະເດັດການທີ່ເປັນລູກແຫຼ່ງຕີນມືອາເມລິກາ. ນອກນັ້ນ, ເພິ່ນຍັງໄດ້ທວງໃຫ້ຝ່າຍວຽງຈັນຕ້ອງຍຸຕິການປາບປາມໂດຍໄວ, ປ່ອຍຕົວບັນດາຜູ້ນຳແນວລາວຮັກຊາດໃຫ້ເປັນອິດສະຫຼະໂດຍທັນທີ. ຈາກນັ້ນ, ຮອດຄືນວັນທີ 23 ພຶດສະພາ ປີ 1960 ບັນດາຜູ້ນຳແນວລາວຮັກຊາດກໍໄດ້ໂຕນອອກຈາກຄຸກໂພນເຄັງ, ເຂົ້າສູ່ຖານທີ່ໝັ້ນການປະຕິວັດດ້ວຍຄວາມປອດໄພ. ໄຊຊະນະອັນມະຫັດສະຈັນຂອງຜູ້ນຳແນວລາວຮັກຊາດ 16 ທ່ານ ໂຕນອອກຈາກຄຸກໂພນເຄັງຢ່າງພິລະອາດຫານ ແມ່ນໄຊຊະນະອັນຍິ່ງໃຫຍ່ຂອງຝ່າຍກຳລັງຮັກຊາດ ແລະ ເປັນການປະລາໄຊອັນເຈັບແສບ ແລະ ອັບອາຍຂາຍໜ້າຂອງອາເມລິກາ ແລະ ລູກແລ່ນຕີນມືຂອງພວກເຂົາ. ມັນເຮັດໃຫ້ປະຊາຊົນ, ພະນັກງານ, ທະຫານ ເບີກບານມ່ວນຊື່ນ, ເພີ່ມທະວີຄວາມເຊື່ອໝັ້ນຕໍ່ການນຳພາຂອງພັກ. ພ້ອມນັ້ນ, ມັນຍັງເຮັດໃຫ້ສັດຕູກະວົນກະວາຍຢ້ານກົວ, ເອິກສັ່ນຂວັນຫາຍຕໍ່ກຳລັງຮັກຊາດຂຶ້ນຕື່ມ. ເພື່ອຕີລາຄາສະພາບການ ແລະ ວາງແຜນນະໂຍບາຍໃໝ່ໃນການຕໍ່ສູ້, ມາເຖິງເດືອນມິຖຸນາ ປີ 1960 ປະທານໄກສອນ ພົມວິຫານ ໄດ້ຮຽກປະຊຸມຄະນະບໍລິຫານງານສູນກາງພັກ, ໂດຍກອງປະຊຸມໄດ້ເປັນເອກະພາບກັນວ່າ ສາເຫດຕົ້ນຕໍທີ່ພາໃຫ້ມີສະພາບການສັບສົນຢູ່ປະເທດເຮົາ ແມ່ນຍ້ອນການແຊກແຊງຂອງຈັກກະພັດອາເມລິກາ. ສະນັ້ນ, ການແກ້ໄຂບັນຫາລາວ ແມ່ນຕ້ອງແກ້ໄຂບັນຫາອາເມລິກາຜູ້ແຊກແຊງ. ແຕ່ກຳລັງຂອງຈັກກະພັດອາເມລິກາໃນຍາມນີ້ຍັງເຂັ້ມແຂງ, ຄວາມອາດສາມາດທາງດ້ານເສດຖະກິດ ແລະ ການທະຫານຂອງອາເມລິກາຍັງໃຫຍ່ໂຕ. ດ້ວຍເຫດນີ້, ກຳລັງປະຕິວັດບໍ່ອາດຈະຕີເອົາຊະນະອາເມລິກາໄດ້ໃນມື້ໜຶ່ງຍາມດຽວ. ດັ່ງນັ້ນ, ຕ້ອງຍາດເວລາກະກຽມກຳລັງ, ສ້າງກາລະໂອກາດ ເພື່ອນຳພາການປະຕິວັດຜ່ານຜ່າຄວາມຫຍຸ້ງຍາກ ກ້າວຂຶ້ນສູ່ບາດກ້າວໃໝ່. ຫຼັງຈາກສູນກາງພັກໄດ້ມີແຜນນະໂຍບາຍຫັນທິດການຕໍ່ສູ້, ກໍສາມາດຕີເອົາຊະນະຫຼາຍບັ້ນຮົບ ຕັ້ງແຕ່ພາກໃຕ້, ພາກກາງ ແລະ ພາກເໜືອ, ໂດຍສະເພາະແມ່ນໄຊຊະນະຢູ່ບັ້ນຮົບຫຼວງນ້ຳທາ ທີ່ເປັນຂີດໝາຍສຳຄັນປະຫວັດສາດ, ຕັດສິນຊີ້ຂາດ, ບັງຄັບໃຫ້ຈັກກະພັດອາເມລິກາຕ້ອງເຊັນສັນຍາສາກົນເຊີແນວກ່ຽວກັບລາວ ແລະ ສ້າງຕັ້ງລັດຖະບານປະສົມສາມຝ່າຍຄັ້ງທີ 2 ໃນວັນທີ 12 ມິຖຸນາ ປີ 1962. ມາຮອດຊຸມປີ 1963 ຫາປີ 1964 ເປັນໄລຍະທີ່ຫຍຸ້ງຍາກສັບສົນ. ສັດຕູໄດ້ເພີ່ມທະວີການມ້າງເພລັດຖະບານປະສົມ ແລະ ບຸກຕີຍຶດເອົາຈຸດທີ່ຕັ້ງສຳຄັນຂອງການປະຕິວັດ. ປະທານໄກສອນ ພົມວິຫານ ຈຶ່ງໄດ້ຊີ້ນຳກອງປະຊຸມສູນກາງພັກໃຫ້ກຳນົດທິດທາງສະເພາະໜ້າຂອງການປະຕິວັດ ຄື ຕ້ອງຕໍ່ສູ້ປົກປັກຮັກສາລັດຖະບານປະສົມ, ຕໍ່ສູ້ໃຫ້ປະຕິບັດສັນຍາເຊີແນວ, ເຊີດຊູຄັນທຸງຊາດປະຊາທິປະໄຕ, ສັນຕິພາບ, ເປັນກາງ, ໄປຄຽງຄູ່ກັບການອອກແຮງປັບປຸງກຳລັງປະຕິວັດໃນທຸກດ້ານ ເພື່ອຮັບປະກັນການປະຕິບັດໜ້າທີ່ສະເພາະໜ້າຂອງການປະຕິວັດ. ຍ້ອນແບບແຜນນຳພາ ແລະ ແບບແຜນທີ່ເຮັດວຽກຂອງປະທານໄກສອນ ພົມວິຫານ ທີ່ຖືສຳຄັນໃນຫຼັກການ ແລະ ວິທະຍາສາດ, ມີການວາງແຜນການຕິດຕາມກວດກາ ແລະ ສະຫຼຸບຖອດຖອນບົດຮຽນເປັນແຕ່ລະໄລຍະ. ດັ່ງນັ້ນ, ເພື່ອຍາດແຍ່ງເອົາບົດຮຽນຂອງການຕໍ່ສູ້ໃນໄລຍະຜ່ານມາ, ເພິ່ນຈຶ່ງໄດ້ນຳພາເປີດກອງປະຊຸມຖອດຖອນບົດຮຽນກ່ຽວກັບການສູ້ຮົບຂອງກອງທັບ ແລະ ປະຊາຊົນເຮົາຂຶ້ນ. ໃນກອງປະຊຸມ, ເພິ່ນໄດ້ກ່າວວ່າ, ຄຽງຄູ່ກັບບັ້ນຮົບທີ່ພວກເຮົາໄດ້ຮັບໄຊຊະນະແລ້ວ, ກໍຍັງມີບັ້ນຮົບທີ່ພວກເຮົາຖືກເສຍຫາຍ. ສະນັ້ນ, ການຖອດຖອນບົດຮຽນແມ່ນຄວາມຈຳເປັນທີ່ຈະຕ້ອງໄດ້ເຮັດເປັນປົກກະຕິ, ເປັນຕົ້ນແມ່ນພາຍຫຼັງບັ້ນຮົບໃຫຍ່ໆ ໄປພ້ອມກັບການຖອດຖອນບົດຮຽນການສູ້ຮົບຂອງແນວໜ້າແລ້ວ, ຍັງຕ້ອງຖືສຳຄັນຂອງແນວຫຼັງ, ເພາະແນວຫຼັງກໍມີຫຼາຍພາກສ່ວນທີ່ສຳຄັນ. ແນວຫຼັງເຂັ້ມແຂງຈຶ່ງສາມາດສະໜອງສະບຽງອາຫານ, ສະໜອງອາວຸດໃຫ້ສະໜາມຮົບແນວໜ້າຕີເອົາຊະນະຂ້າເສິກໄດ້. ມາເຖິງຊຸມປີ 1965 ຫາປີ 1968 ເພື່ອເຮັດໃຫ້ຖານທີ່ໝັ້ນປະຕິວັດໃນທົ່ວປະເທດກາຍເປັນບ່ອນອີງອັນແໜ້ນແກ່ນແກ່ການຕໍ່ສູ້ຂອງປະຊາຊົນໃນເຂດກວດກາຊົ່ວຄາວຂອງສັດຕູ, ປະທານໄກສອນ ພົມວິຫານ ໄດ້ຊີ້ນຳການຈັດຕັ້ງປະຕິບັດແຜນນະໂຍບາຍກໍ່ສ້າງເຂດປົດປ່ອຍໃຫ້ເປັນເຄືອລັດໜຶ່ງ, ເປັນຕົ້ນວຽກງານເສດຖະກິດການເງິນຂອງເຂດປົດປ່ອຍ, ວຽກງານກໍ່ສ້າງ ແລະ ປັບປຸງພັກໃຫ້ເຂັ້ມແຂງຮອບດ້ານ, ສ້າງຮາກຖານໂດຍໄດ້ລະດົມຊາວໜຸ່ມເຂົ້າຮ່ວມທຸກວຽກງານ ແລະ ປຸກລະດົມປະຊາຊົນຍິງຍົນສັດຕູທີ່ມາຍິງທຳລາຍເຂດປົດປ່ອຍ. ອັນພົ້ນເດັ່ນແມ່ນໄດ້ຊີ້ນຳບັ້ນຮົບປົດປ່ອຍນ້ຳບາກ, ບັ້ນຮົບປົດປ່ອຍຜາທີ່ຢູ່ແຂວງຫົວພັນ ສາມາດດັບສູນກອງບັນຊາການຂອງກອງປຸ້ນ ແລະ ທຳລາຍສະຖານີລາດາໃຫຍ່ຂອງອາເມລິກາຢູ່ພາກເໜືອລາວໄດ້. ຕໍ່ມາຮອດຊຸມປີ 1969 ຫາປີ 1973 ພາຍໃຕ້ການຊີ້ນຳຂອງປະທານໄກສອນ ພົມວິຫານ ກໍສາມາດທັບມ້າງແຜນການຍຸດທະສາດສົງຄາມພິເສດເພີ່ມທະວີຢູ່ລາວຂອງອາເມລິກາ, ສາມາດບຸກໂຈມຕີຍາດເອົາບໍລິເວນທົ່ງໄຫຫີນຄືນມາ ແລະ ຕີຕ້ານບັ້ນຮົບເຄື່ອນທັບກູ້ກຽດຂອງສັດຕູໃຫ້ປະລາໄຊລົງ. ພ້ອມນັ້ນ, ເພິ່ນກໍໄດ້ຊີ້ນຳບັ້ນຮົບລາມເຊິນ 719 ທາງເລກ 9 ໃຫ້ໄດ້ຮັບໄຊຊະນະ. ໄປຄຽງຄູ່ກັນນັ້ນ, ກໍໄດ້ຊີ້ນຳການຕໍ່ສູ້ທາງດ້ານການເມືອງ, ທວງໃຫ້ຍຸຕິການຖິ້ມລະເບີດຍິງທຳລາຍເຂດປົດປ່ອຍ, ໃຫ້ສອງຝ່າຍຕ້ອງຢຸດຍິງ ແລະ ເປີດການເຈລະຈາຟື້ນຟູສັນຕິພາບ, ປະຕິບັດຄວາມຖືກຕ້ອງປອງດອງຊາດ, ຈຶ່ງເຮັດໃຫ້ສັນຍາວຽງຈັນໄດ້ຮັບການລົງນາມໃນວັນທີ 21 ກຸມພາ ປີ 1973 ເຊິ່ງປະທານໄກສອນ ພົມວິຫານ ໄດ້ຕີລາຄາວ່າ ສັນຍາວຽງຈັນປີ 1973 ເປັນໄຊຊະນະອັນໃຫຍ່ຫຼວງຮອບດ້ານ, ເປັນພື້ນຖານ, ແຕ່ກໍຕ້ອງກ້າວໄປຕື່ມອີກ ຈຶ່ງຈະໄປເຖິງໄຊຊະນະສົມບູນ. ໃນໄລຍະທ້າຍຂອງການຕໍ່ສູ້ເພື່ອຄວາມເປັນເອກະລາດ ຄືໃນຊ່ວງປີ 1974 ຫາປີ 1975 ປະທານໄກສອນ ພົມວິຫານ ໄດ້ຊີ້ນຳໃຫ້ມີການເສີມຂະຫຍາຍ ແລະ ກຳລັງແຮງສັງລວມ ແລະ ທ່າສະໜາມສາມເຂດ, ເຂດປົດປ່ອຍ, ເຂດຄວບຄຸມຂອງສັດຕູ ແລະ ເຂດເປັນກາງ. ພ້ອມກັນນັ້ນ, ເພິ່ນຍັງໄດ້ຊີ້ນຳການຈັດຕັ້ງຝຶກອົບຮົມໃຫ້ແກ່ພະນັກງານຫຼັກແຫຼ່ງ ເພື່ອກະກຽມໃຫ້ແກ່ການລຸກຮືຂຶ້ນຍຶດອຳນາດການປົກຄອງໃນຂອບເຂດທົ່ວປະເທດ, ເຊິ່ງເພິ່ນໄດ້ລົງຊີ້ນຳນຳພາໂດຍກົງໃນການຈັດຕັ້ງການຕໍ່ສູ້ຂອງປະຊາຊົນ ທີ່ເລີ່ມຈາກການທວງເອົາສິດເສລີພາບ, ຄວາມເປັນທຳ, ກ້າວໄປເຖິງການຕໍ່ສູ້ຍາດເອົາອຳນາດການປົກຄອງມາມືປະຊາຊົນ, ໂຄ່ນລົ້ມອຳນາດການປົກຄອງເກົ່າ, ສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນໃນຂອບເຂດທົ່ວປະເທດ ດ້ວຍສາມບາດຄ້ອນຍຸດທະສາດ, ສົມທົບກັບການຕໍ່ສູ້ດ້ານກົດໝາຍ ເພື່ອຍາດເອົາໄຊຊະນະຂັ້ນພື້ນຖານໃນໄລຍະສັ້ນ ໂດຍບໍ່ມີການນອງເລືອດ. ວັນເວລາ ແລະ ວິນາທີແຫ່ງຄວາມປີຕິຊົມຊື່ນຍິນດີຍິ່ງ ຫາອັນປຽບປານບໍ່ໄດ້ ຂອງປວງຊົນລາວທັງຊາດກໍມາເຖິງ ເມື່ອກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 1 ຫາວັນທີ 2 ທັນວາ ປີ 1975 ເພື່ອປະກອບລົບລ້າງລະບອບລາຊາທິປະໄຕ ແລະ ສະຖາປະນາລະບອບ ສປປ ລາວ ຂຶ້ນຢ່າງສະຫງ່າຜ່າເຜີຍ, ເລືອກເອົາປະທານສຸພັນນະວົງເປັນປະທານປະເທດ, ເລືອກຕັ້ງປະທານໄກສອນ ພົມວິຫານ ເປັນນາຍົກລັດຖະມົນຕີແຫ່ງ ສປປ ລາວ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍໂດຍສົມບູນແລ້ວ, ປະທານໄກສອນ ພົມວິຫານ ໄດ້ສຸມໃສ່ນຳພາຊີ້ນຳການປະຕິວັດໃນໄລຍະໃໝ່ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຫຳບາດແຜສົງຄາມ ແລະ ປົວແປງຊີວິດການເປັນຢູ່ຂອງປະຊາຊົນ. ໂດຍໃນປີ 1976 ປະທານໄກສອນ ພົມວິຫານ ໄດ້ຊີ້ນຳໃຫ້ມີການປະຕິວັດສາມປະການ ຄື ການປະຕິວັດການພົວພັນການຜະລິດ, ການປະຕິວັດວິທະຍາສາດເຕັກນິກ ແລະ ການປະຕິວັດດ້ານແນວຄິດ ແລະ ວັດທະນະທຳ, ຊີ້ນຳການຟື້ນຟູເສດຖະກິດແຫ່ງຊາດ. ມັນຫຍຸ້ງຍາກ ຍ້ອນວ່າພວກເຮົາເລີ່ມຈາກປະເທດທີ່ມີເສດຖະກິດກະສິກຳເປັນພື້ນຖານ, ການຜະລິດນ້ອຍ, ກະແຈກກະຈາຍ, ເຕັມໄປດ້ວຍລັກສະນະທຳມະຊາດ ແລະ ກ້າວຂຶ້ນສັງຄົມນິຍົມໂດຍກົງ, ໂດຍບໍ່ຜ່ານໄລຍະຂະຫຍາຍຕົວແບບທຶນນິຍົມ. ໃນດ້ານອື່ນ, ຜົນຮ້າຍຂອງສົງຄາມຮຸກຮານຂອງຈັກກະພັດນິຍົມ ແລະ ຂອງລະບອບເກົ່າປະໄວ້ ແມ່ນໜັກໜ່ວງທີ່ສຸດ. ການດັດສ້າງ ແລະ ກໍ່ສ້າງສັງຄົມນິຍົມຢູ່ລາວ ພວມດຳເນີນໄປໃນຫຼາຍດ້ານ, ແຕ່ອັນສຳຄັນທີ່ສຸດແມ່ນການດັດສ້າງຕ້ອງຕິດແໜ້ນກັບການກໍ່ສ້າງ, ໂດຍເອົາການກໍ່ສ້າງເປັນຕົ້ນຕໍ. ມາເຖິງປີ 1979 ໃນກອງປະຊຸມສູນກາງພັກຄັ້ງທີ 7 ສະໄໝທີ 2 ປະທານໄກສອນ ພົມວິຫານ ໄດ້ສະເໜີຕໍ່ພັກກ່ຽວກັບແນວທາງຫັນເສດຖະກິດທຳມະຊາດ ແລະ ເຄິ່ງເສດຖະກິດທຳມະຊາດ ໄປສູ່ເສດຖະກິດສິນຄ້າ ໂດຍຜ່ານການນຳໃຊ້ຮູບແບບທຶນນິຍົມແຫ່ງລັດ. ເລີ່ມຕົ້ນມີແນວຄິດລິເລີ່ມ ແລະ ຊອກຫາແນວທາງປ່ຽນແປງໃໝ່. ປະທານໄກສອນ ພົມວິຫານ ໄດ້ເປັນເຈົ້າການຜັນຂະຫຍາຍແນວຄິດລິເລີ່ມປ່ຽນແປງໃໝ່ໃຫ້ເປັນອັນລະອຽດ, ຈະແຈ້ງ ແລະ ເປັນລະບົບຄົບຊຸດຂຶ້ນເທື່ອລະກ້າວ, ເຊິ່ງເພິ່ນໄດ້ເນັ້ນໜັກສະເໝີວ່າ ກ່ອນອື່ນໝົດຕ້ອງປ່ຽນແປງໃໝ່ດ້ານຈິນຕະນາການ ແລະ ຄວາມຮັບຮູ້, ເພາະວ່າຖ້າຮັກສາຈິນຕະນາການເກົ່າ ແລະ ຄວາມຮູ້ເກົ່າໄວ້, ການປ່ຽນແປງໃໝ່ກໍຈະເກີດຂຶ້ນບໍ່ໄດ້. ການປ່ຽນແປງໃໝ່ແມ່ນສິ່ງທີ່ຕ້ອງເປັນໄປ, ໂດຍຖືເປັນມາດຕະການຍຸດທະສາດອັນໜຶ່ງແຫ່ງການບູລະນະແນວທາງ ເພື່ອກ້າວຂຶ້ນສູ່ສັງຄົມນິຍົມດ້ວຍບາດກ້າວອັນໜັກແໜ້ນມີໄຊ. ຄວາມເປັນເຈົ້າການລິເລີ່ມການປ່ຽນແປງໃໝ່ຂອງປະທານໄກສອນ ພົມວິຫານ ບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ຫາກເກີດຂຶ້ນບົນພື້ນຖານການຄົ້ນຄວ້າດ້ານທິດສະດີ ແລະ ພຶດຕິກຳຢ່າງເລິກເຊິ່ງ. ເພື່ອເຮັດໃຫ້ແນວທາງປ່ຽນແປງໃໝ່ດຳເນີນໄປຢ່າງຖືກຕ້ອງຕາມທິດທາງ ແລະ ຈຸດໝາຍທີ່ວາງໄວ້, ທັງຮັບປະກັນສະຖຽນລະພາບ ແລະ ຄວາມໝັ້ນຄົງຂອງລະບອບປະຊາທິປະໄຕປະຊາຊົນ, ພັກເຮົາ ພາຍໃຕ້ການນຳພາຂອງປະທານໄກສອນ ພົມວິຫານ ໄດ້ກຳນົດຫົກຫຼັກຖານພື້ນຖານຂອງການປະຕິວັດໃນໄລຍະໃໝ່ ຄື ໜຶ່ງ ຍຶດໝັ້ນຈຸດໝາຍສັງຄົມນິຍົມ ກໍຄືການກໍ່ສ້າງຂະຫຍາຍ ແລະ ບູລະນະລະບອບປະຊາທິປະໄຕປະຊາຊົນ. ສອງ ເອົາລັດທິມາກເລນິນເປັນພື້ນຖານແນວຄິດຂອງພັກ ແລະ ເປັນເຂັມທິດຊີ້ນຳພາພາລະກິດປະຕິວັດ. ສາມ ຍຶດໝັ້ນການນຳພາຂອງພັກປະຊາຊົນປະຕິວັດລາວ. ສີ່ ເສີມຂະຫຍາຍປະຊາທິປະໄຕບົນພື້ນຖານຫຼັກການລວມສູນປະຊາທິປະໄຕ, ເອົາປະຊາຊົນເປັນກົກພາຍໃຕ້ການນຳພາຂອງພັກ. ຫ້າ ເພີ່ມກຳລັງແຮງ ແລະ ຄວາມສັກສິດໃຫ້ແກ່ລະບົບອຳນາດປະຊາທິປະໄຕປະຊາຊົນ. ຫົກ ສົມທົບລັດທິຮັກຊາດກັບລັດທິສາກົນກຳມາຊີບ ແລະ ສາກົນສັງຄົມນິຍົມ, ສົມທົບກັບກຳລັງແຮງຂອງຊາດ ກັບກຳລັງສັງລວມຂອງຍຸກສະໄໝ. ການປ່ຽນແປງໃໝ່ຢູ່ປະເທດເຮົາ ດຳເນີນໄປພາຍໃຕ້ການຊີ້ນຳນຳພາຂອງປະທານໄກສອນ ພົມວິຫານ ແມ່ນມີລັກສະນະຮອບດ້ານ ແລະ ມີຫຼັກການ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ມີພັກປະຊາຊົນປະຕິວັດລາວນຳພາ ໂດຍມີປະທານໄກສອນ ພົມວິຫານ ຖືຄັນທຸງນຳໜ້າໃນການສ້າງຕັ້ງ, ປັບປຸງ, ກໍ່ສ້າງ ແລະ ເສີມຂະຫຍາຍ ໄດ້ເຮັດໃຫ້ປະເທດຊາດມີຄວາມສະຫງົບຂັ້ນພື້ນຖານ, ວັດທະນະທຳສັງຄົມໄດ້ຮັບການເອົາໃຈໃສ່ ແລະ ພັດທະນາ, ເສດຖະກິດມີການຂະຫຍາຍຕົວ ແລະ ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບຂຶ້ນເທື່ອລະກ້າວ. ຊື່ສຽງ ແລະ ອິດທິພົນຂອງ ສປປ ລາວ ໄດ້ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ດັ່ງນັ້ນ ພວກເຮົາຕ້ອງໄດ້ຊອກໄດ້ຄົ້ນ ເພື່ອຈະຫາຮູບການວິທີການອັນເໝາະສົມ ຫຼືເວົ້າດ້ານອື່ນວ່າ ພວກເຮົາຕ້ອງໄດ້ສ້າງໝົດ ຕັ້ງແຕ່ກຳລັງການຜະລິດ, ການພົວພັນການຜະລິດໃໝ່ ແລະ ສ້າງເທິງເສດຖະກິດ, ເທິງວັດທະນະທຳ, ເທິງຄົນ ເພື່ອຈະເຮັດໃຫ້ມັນເປັນໂຄງປະກອບໝົດຄົບຊຸດ. ປະທານໄກສອນ ພົມວິຫານ ແມ່ນນັກຮັກຊາດທີ່ຍິ່ງໃຫຍ່, ຮັກປະຊາຊົນດ້ວຍຈິດໃຈອັນຊື່ສັດສຸດຈະລິດ, ຮັກຄອບຄົວດ້ວຍຄວາມບໍລິສຸດຜຸດຜ່ອງຢ່າງສຸດກົກສຸດປາຍ. ເພິ່ນໄດ້ແຕ່ງດອງກັບທ່ານນາງ ທອງວິນ ໃນວັນທີ 20 ຕຸລາ ປີ 1954 ທີ່ບ້ານບົວຜາ ເມືອງວຽງໄຊ ແຂວງຫົວພັນ, ເຊິ່ງທັງສອງໄດ້ກາຍເປັນຄູ່ຮ່ວມຊີວິດ, ຄູ່ອຸດົມການ ແລະ ມີບຸດທີ່ເປັນພະຍານຮັກຮ່ວມກັນຫົກທ່ານ. ປະທານໄກສອນ ພົມວິຫານ ເປັນນັກປະຕິວັດທີ່ຍິ່ງໃຫຍ່ ທີ່ປ່ຽມລົ້ນດ້ວຍຄຸນທາດການເມືອງອັນໜັກແໜ້ນ, ຄຸນສົມບັດສິນທຳປະຕິວັດອັນໃສແຈ້ງ, ມີແບບແຜນນຳພາທີ່ມີຫຼັກການ, ມີວິທະຍາສາດ, ມີແບບແຜນການດຳລົງຊີວິດທີ່ບໍລິສຸດຂາວສະອາດ, ຍຶດຖືຜົນປະໂຫຍດຂອງຊາດ ແລະ ປະຊາຊົນເໜືອກວ່າຕົນເອງ, ສາມາດອຸທິດໃຫ້ໄດ້ທັງຊີວິດກາຍະອິນຊີຂອງຕົນ, ຄືດັ່ງທີ່ໄດ້ປະຕິຍານໄວ້ກ່ອນເຂົ້າເປັນສະມາຊິກພັກວ່າ ເພື່ອຜົນປະໂຫຍດຂອງຊາດຈະສູ້ຊົນເຖິງທີ່ສຸດ, ເຖິງວ່າຈະເສຍເລືອດເນື້ອ ແລະ ຊີວິດກໍຕາມ, ຍ້ອນອຸດົມການທີ່ມີໄວ້ເພື່ອຊາດ ແລະ ປະຊາຊົນ ເປັນຊີວິດຈິດໃຈຂອງເພິ່ນ. ດັ່ງນັ້ນ, ເພິ່ນຈະມີຄວາມສຸກເບີກບານມ່ວນຊື່ນທີ່ສຸດ ເມື່ອເຫັນວ່າແນວທາງນະໂຍບາຍໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນ, ການປະຕິວັດໄດ້ຮັບໄຊຊະນະ, ປະຊາຊົນບັນດາເຜົ່າເກັບກ່ຽວຜົນລະປູກໄດ້ຜົນດີ, ລູກຫຼານຂອງປະຊາຊົນໄດ້ມີຄວາມກ້າວໜ້າໃນການຮ່ຳຮຽນ ແລະ ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການແກ້ໄຂໃຫ້ດີຂຶ້ນ. ຍ້ອນການອຸທິດຕົນເພື່ອຊາດ ແລະ ເພື່ອປະຊາຊົນຢ່າງບໍ່ຮູ້ອິດຮູ້ເມື່ອຍຂອງປະທານໄກສອນ ພົມວິຫານ ຕະຫຼອດໄລຍະແຫ່ງການປະຕິວັດຕໍ່ສູ້ປົດປ່ອຍຊາດ ກໍຄືໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເພິ່ນຈຶ່ງໄດ້ຮັບຄວາມເຊື່ອໝັ້ນ ແລະ ໄວ້ວາງໃຈຈາກພັກລັດ ແລະ ປະຊາຊົນ ໃຫ້ເປັນຜູ້ນຳສູງສຸດ ກໍຄືເປັນເລຂາຄະນະຊີ້ນຳສູນກາງ, ເປັນເລຂາທິການໃຫຍ່ ແລະ ເປັນປະທານຄະນະບໍລິຫານງານສູນກາງພັກ ນັບຕັ້ງແຕ່ກອງປະຊຸມໃຫຍ່ຄັ້ງທີ 1 ຫາຄັ້ງທີ 5 ເປັນປະທານສະພາລັດຖະມົນຕີ ກໍຄືນາຍົກລັດຖະມົນຕີ. ຕັ້ງແຕ່ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ເຖິງປີ 1991 ແລະ ເປັນປະທານປະເທດແຫ່ງ ສປປ ລາວ ຕັ້ງແຕ່ວັນທີ 15 ສິງຫາ ປີ 1991 ເຖິງວັນທີ 21 ພະຈິກ ປີ 1992. ມາເຖິງເວລາ 11 ໂມງ 23 ນາທີ ຂອງວັນທີ 21 ພະຈິກ ປີ 1992 ເຫດການແຫ່ງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຂອງປະຊາຊົນລາວບັນດາເຜົ່າທົ່ວປະເທດໄດ້ເກີດຂຶ້ນ ເມື່ອຮູ້ວ່າປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ໄດ້ເຖິງແກ່ມໍລະນະກຳແລ້ວ. ການມໍລະນະກຳຂອງປະທານໄກສອນ ພົມວິຫານ ເປັນການສູນເສຍອັນໃຫຍ່ຫຼວງຂອງຊາດ, ຂອງພັກ, ຂອງລັດ ແລະ ຂອງປະຊາຊົນລາວບັນດາເຜົ່າ. ເປັນການສູນເສຍຜູ້ນຳທີ່ດີເດັ່ນ, ປີຊາສາມາດ, ມີຄວາມຮັກຊາດທີ່ກ້າແກ່ນ, ຮັກປະຊາຊົນທີ່ແໜ້ນໜຽວ, ເປັນນັກປະຕິວັດທີ່ແທ້ຈິງ, ເປັນຜູ້ທີ່ມີຄວາມສາມາດສະຫຼາດສ່ອງໃສ, ເປັນປັນຍາຊົນປະຕິວັດ ແລະ ເປັນນັກພຶດຕິກຳທີ່ສ່ອງໃສ. ຜົນງານອັນພົ້ນເດັ່ນຂອງປະທານໄກສອນ ພົມວິຫານນີ້ມີສີ່ຜົນງານໃຫຍ່ເນາະ. ຜົນງານອັນທີໜຶ່ງແມ່ນເພິ່ນໄດ້ນຳພາສ້າງຕັ້ງກອງລາຊະວົງຂຶ້ນໃນວັນທີ 20 ມັງກອນ ປີ 1949. ຜົນງານພົ້ນເດັ່ນອັນທີສອງແມ່ນເພິ່ນໄດ້ນຳພາສ້າງຕັ້ງພັກປະຊາຊົນປະຕິວັດລາວໃນວັນທີ 22 ມີນາ ປີ 1955 ແລະ ເພິ່ນໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ຂອງພັກ. ຜົນງານພົ້ນເດັ່ນອັນທີສາມ ແມ່ນເພິ່ນໄດ້ນຳພາເຮັດການປະຕິວັດຊາດປະຊາທິປະໄຕສຳເລັດຜົນ ແລະ ກະສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນໃນວັນທີ 2 ທັນວາ ປີ 1975. ຜົນງານອັນທີສີ່ ແມ່ນເພິ່ນໄດ້ນຳພາລິເລີ່ມ ແລະ ນຳພາຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ. ເພື່ອຈາລຶກຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງ ທີ່ທ່ານປະທານໄກສອນ ພົມວິຫານ ໄດ້ສ້າງໄວ້ໃຫ້ແກ່ພັກ, ແກ່ຊາດ ແລະ ແກ່ປະຊາຊົນເຮົາ, ພັກລັດໄດ້ຕົກລົງສ້າງຫໍພິພິທະພັນໄກສອນ ພົມວິຫານ ເພື່ອເປັນສູນລວມຂໍ້ມູນ ແລະ ປະຫວັດການເຄື່ອນໄຫວ ທີ່ຕິດພັນກັບປະທານໄກສອນ ພົມວິຫານ, ພ້ອມທັງສ້າງຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານ ປະດິດສະຖານໄວ້ໃນສະຖານທີ່ຕ່າງໆທົ່ວປະເທດ. ທີ່ສຳຄັນ, ພັກເຮົາໄດ້ຖືເອົາແນວຄິດໄກສອນ ພົມວິຫານ ເປັນພື້ນຖານແນວຄິດທິດສະດີຂອງພັກ ທີ່ໄດ້ກຳນົດໄວ້ໃນມະຕິກອງປະຊຸມໃຫຍ່ຄັ້ງທີ 10 ໂດຍໄດ້ບັນຈຸໃນກົດລະບຽບພັກຕັ້ງແຕ່ສະໄໝທີ 10 ເປັນຕົ້ນມາ, ເຊິ່ງພັກລັດພວກເຮົາໄດ້ສືບຕໍ່ໝູນໃຊ້ ແລະ ເສີມຂະຫຍາຍແນວຄິດໄກສອນ ພົມວິຫານ ເຂົ້າໃນການປະຕິບັດໃນແຕ່ລະໄລຍະ, ໂດຍໄດ້ຫັນເປັນທິດທາງແຜນການໃນການນຳພາຊີ້ນຳຢ່າງລະອຽດ, ກໍຄືຫັນເປັນແຜນງານ, ເປັນໂຄງການ, ເປັນນິຕິກຳຢ່າງເລິກເຊິ່ງແທດເຖິງ ແລະ ສຶກສາອົບຮົມໃຫ້ປະຊາຊົນລາວບັນດາເຜົ່າ, ໂດຍສະເພາະຄົນຮຸ່ນຫຼັງ ໃຫ້ຮ່ຳຮຽນເອົາມູນເຊື້ອ, ກໍຄືຄຸນຄ່າແຫ່ງແນວຄິດໄກສອນ ພົມວິຫານ ເພື່ອປະກອບສ່ວນເຂົ້າໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດທີ່ແສນຮັກ ໃຫ້ຈະເລີນວັດທະນາຢ່າງບໍ່ຢຸດຢັ້ງ. ການທີ່ພັກເຮົາໄດ້ວາງແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກອອກມາ ແລະ ນຳພາການຈັດຕັ້ງປະຕິບັດ, ເຊິ່ງຄົນລາວ ແລະ ເພື່ອນມິດສາກົນໄດ້ໃຫ້ສັນຍານາມວ່າ ປະທານໄກສອນ ພົມວິຫານ ເປັນນັກສະຖາປະນິກເອກ ຫຼື ນັກອອກແບບຕົ້ນຕໍຂອງນະໂຍບາຍຈິນຕະນາການໃໝ່ ຫຼື ແນວທາງປ່ຽນແປງໃໝ່ນັ້ນ ແມ່ນແນວຄວາມຄິດທີ່ຍິ່ງໃຫຍ່, ຊຶ່ງພວກເຮົາໄດ້ພ້ອມກັນປະຕິບັດຢ່າງຕັ້ງໜ້າ ແລະ ໃຫ້ກາຍເປັນຮູບປະທຳໃນທຸກໆວັນນີ້ ແລະ ສືບຕໍ່ບູລະນະຕໍ່ໄປໃນອະນາຄົດຢ່າງບໍ່ຢຸດຢັ້ງ.